ນຂອງທາງຮ້ານ VTB ຫຼື ວິບາກໄທບ້ານຂອງເຮົາເນາະ. ຕົວນີ້ເປັນຊຸດເປືອກ CRF 110 ເນາະ ຕົວນີ້ນະ. ເອົາມາ ເວົ້າງ່າຍໆວ່າມາແປງໃສ່ໂຄງເວບຈີນເນາະ ຕົວນີ້ນະ. ຈັກນີ້ຈະເປັນຈັກເວບຈີນເລີຍເນາະ ຕົວນີ້ເນາະ ແປງໃສ່ຄາດມື. ສຳລັບຄັນນີ້ສະເປັກຈະເປັນລໍ້ຫຼັງຂອບ 16 ເນາະ ເປັນ 90/100 ຂອບ 16 ລໍ້ໜ້າຈະເປັນຂອບ 19 ເນາະ ເປັນ 70/100 ຂອບ 19 ຕົວນີ້ນະ. ສ່ວນວ່າຈັກເນາະ ຈັກເວບຈີນຄັນນີ້ເນາະ ຕົວນີ້ເຮົາໄດ້ທຳການໂມແລ້ວເນາະ ຕົວນີ້ນະ ຈະບໍ່ແມ່ນລູກເດີມໆແລ້ວ ຕົວນີ້ນະ. ຕົວນີ້ຈະເປັນລູກ 54 ເນາະ ວາວ 23 27 ເນາະ ຕົວນີ້ນະ. ເປັນຄລັດມືຕົວນີ້ນະ. ເພື່ອສະດວກສະບາຍໃນການຂີ່. ລະບົບສະຕາດ ຟັງສຽງກັນ. ເອົາເບົາໆສ່ຳນີ້ກ່ອນເນາະ. ລະບົບໄຟແສງສະຫວ່າງເນາະ ເປັນສະປອດໄລ້ຄູ່ ຕົວນີ້ໄຟລ້ຽວ ຊ້າຍຂວາ ໄດ້ເບິດເນາະ ໜ້າຫຼັງຕົວນີ້. ນີ້ຈະເປັນໄຟລ້ຽວຫຼັງເນາະ. ໂອເຄ ຄ່າວໆປະມານນີ້ເນາະ ສຳລັບເວບຈີນ ປັ້ນເປັນວິບາກຂອງເຮົາຕົວນີ້ນະ. ໂອເຄ ເບິ່ງພາບລວມໆເນາະ. ໂອເຄ ຈັ່ງໃດກໍຝາກຕິດຕາມຜົນງານຂອງທາງຮ້ານ VTB ວິບາກໄທບ້ານໄວ້ແດ່ເດີ.